ແມ່ນບໍ່ລະ? ແມ່ນໆ ມັນເປັນລັກສະນະນັ້ນເນາະ. ອ້າວ ສົມມຸດວ່າຫຼັງຈາກຖ່າຍຄລິບປຶບ ກໍເອົາມາຕັດຕໍ່ ອັນນີ້ຄືຂະບວນການເນາະ ບັນດາທ່ານກໍສາມາດຈະເຮັດຕາມໄດ້ເລີຍເນາະ. ເຮົາກໍມາຕັດຕໍ່ເນາະ ຕັດຕໍ່ນີ້ກໍຄືສ່ວນຫຼາຍບໍ່ໄດ້ຕັດຫຍັງຫຼາຍ. ເອົາ ສົມມຸດວ່າເຮົາເປີດເນື້ອເລື່ອງມັນດີເລີຍເດ້ ສົມມຸດວ່າເນາະ ຄືບາງທີກໍເກືອບຈະບໍ່ມີຫຍັງຕັດເລີຍ ແຕ່ວ່າເວລາເຮົາຖ່າຍບາງທີເນາະ ບາງໜ່ວຍ ຄືໂທລະສັບນີ້ ເວລາເຮົາຖ່າຍ 5 ນາທີ 10 ນາທີ ມັນຮ້ອນ ມັນອາດຈະຕັດອັດຕະໂນມັດ. ແມ່ນ ຫຼືສົມມຸດເຮົາຖ່າຍປະມານ 5 ນາທີ ເຮົາກໍຕາມຄວາມເໝາະສົມ ເຮົາກໍຢຸດ ຢຸດແລ້ວກໍໄປບ່ອນໃໝ່ ແລ້ວກໍພຽງແຕ່ເຮົາມາຕໍ່ໃສ່ຊື່ໆນະ ຕໍ່ແລ້ວກໍເກຣດສີ ດຽວຈະແນະນຳໃນເລື່ອງຂອງການເກຣດສີຈັກເລັກຈັກນ້ອຍ. ເພາະວ່າການທີ່ເຮົາຖ່າຍແບບດິບໆນີ້ກໍສ່ວນຫຼາຍມັນກໍໄດ້ຢູ່ ແຕ່ວ່າຖ້າຢາກໃຫ້ມັນອອກມາດີແດ່ ເຮົາກໍຕ້ອງມີການ ແນ່ນອນ ແລ້ວເຮົາກໍຕ້ອງຢາກໃຫ້ມັນດີແດ່ຫັ້ນລະຈ້ະ ແມ່ນ ມັນຈັ່ງ ເກຣດສີຕ່າງ ໆ ດຶງຜູ້ຕິດຕາມ ກໍຄືຫຼັງຈາກທີ່ເຮົາຮອດຈຸດໃດຈຸດໜຶ່ງນີ້ ແນ່ນອນລະ ບໍ່ວ່າຈະເປັນເລື່ອງສີ ແສງ ອຸປະກອນ ແມ່ນ ອີ່ຫຍັງຕ່າງໆ ມັນກໍຕ້ອງ ແຕ່ວ່າໃນເບື້ອງຕົ້ນເຮົາກໍເບສິກ ເບສິກ ຕັດຕໍ່ແລ້ວກໍອັບຄລິບລົງໄປ. ໃນຂັ້ນຕອນໂຕນີ້ ໜຶ່ງລະຕັດຕໍ່ເນາະ ໜ້າປົກ ຢ່າລືມ ເວລາທີ່ເຮົາຖ່າຍຄລິບ ໂອເຄ ເຮົາກໍຕ້ອງແບບວ່າ ຖ້າເປັນສາຍກິນ ອັນນີ້ຝາກບັນດາທ່ານເນາະ ຖ້າເປັນສາຍກິນ ຫຼືສາຍແບບວ່າຕັ້ງກ້ອງນິ່ງໆ ຈັ່ງຊີ້ ເຮົາກໍຕັ້ງ ກໍຕັ້ງຈັ່ງຊີ້ແຫຼະ ນິ່ງໆ ແມ່ນ ນິ່ງປຶບ ເຮົາກໍອາດຈະແຄປເອົາໃນຄລິບວິດີໂອຂອງເຮົາກໍໄດ້ ຫຼືເຮົາແຄປໃນຄລິບເຮົາຫັ້ນກໍໄດ້ ໂຕໃດທີ່ມັນເດັດທີ່ສຸດ ຄືຂ້ອຍເຮັດເມື່ອກີ້ນີ້ ເຫັນບໍ່ ຂ້ອຍກໍແຄປເອົາໂຕໃດ ສົມມຸດເອົາ ສົມມຸດວ່າຄືເຫັນປັດຈຸບັນເນາະ ແບບເຮົາກ່າຍຜູ້ສາວງາມໆຊະ ຕົວຢ່າງ ປຶບ ໂອ້ ແງບຢູ່ຫັ້ນ ເຫັນບໍ່ ຄົນໄທປັດຈຸບັນນີ້ເຂົາກໍສາວລາວສວຍໜ້າຮັກ ຈັ່ງຊັ້ນຈັ່ງຊີ້ ເຂົາກໍໄປຖ່າຍແບບຜູ້ທີ່ຫຼໍ່ໆງາມໆ ວ່າງ່າຍຊະ ເພື່ອເປັນ ເອີ້ນວ່າມັນເປັນສິ່ງດຶງດູດ ເພື່ອໃຫ້ຄົນຫັ້ນຄລິກເຂົ້າໄປເບິ່ງເນາະ. ແຕ່ວ່າການທີ່ເຮົາເອົາຮູບຄົນອື່ນ ຫຼືຄລິບຄົນອື່ນ ສົມມຸດວ່ານະ ໄປໃສ່ນັ້ນອີ່ຫຍັງຕ່າງໆ ອັນນີ້ກະອີກປະເດັນໜຶ່ງ ຕອນນີ້ຂ້ອຍຊິສຶກສານະ ເພາະວ່າຄືເຮົາເຈົ້າຂ້ອຍ ຕົວຢ່າງ ບໍ່ໄດ້ຮັບອະນຸຍາດ ເຫັນຮູບຢູ່ ຄືວ່າ ກໍຕ້ອງໄດ້ວ່າກັນອີກເທື່ອ ແມ່ນແຫຼະ ໜ້າປົກສຳຄັນ ເພາະວ່າຂ້ອຍເຫັນອັນໂຕຂ້ອຍຖ່າຍມື້ນັ້ນນະ ເຫັນບໍ່ ເສຍດາຍແຕ່ວ່າສຽງ ຫຍັງວ່າ ສຽງຫັ້ນ ໂອ້ ມັນໄປຂາດຕອນຕັດຕໍ່ ເອັກສະພອດອອກມາແລ້ວ ໜ້າຈະມີໂປຣແກຣມເອີເຣີນະ ຢ້ານເອີເຣີຫັ້ນແຫຼະ ແມ່ນແຫຼະ ເພາະວ່າເຮົາກໍເຄີຍພໍ້ເທື່ອໜຶ່ງ ຕັດໄປແລ້ວມັນ ຄລິບຕັດ ຟັງໄປຟັງໄປແລ້ວຢຸດສຽງ ຢຸດແລ້ວມິດກິບເລີຍ ເປັນນຳໂປຣແກຣມເອີເຣີ ມັນເອີເຣີ ແມ່ນ ມັນເອັກສະພອດບໍ່ໄດ້ ໂອ້ ຍັງວ່າເສຍດາຍ ແຕ່ວ່າ ໂອ້ ເກືອບ 2000 ວິວລະ ເລີ່ມໃໝ່ ເລີ່ມໃໝ່ ວ່າກໍໄດ້ສ່ຳນັ້ນກໍດີແລ້ວອະ ແມ່ນໆ ຜູ້ຕິດຕາມກໍຫ້າກໍ 10 ຈັ່ງຊີ້ ໂອ້ ມັນກໍໂຄດດີແລ້ວລະ ແມ່ນໆໆ ກໍບໍ່ເຖິງຂັ້ນວ່າຊິເອົາຫຼາຍເນາະ ຈຸດເລີ່ມຕົ້ນນະ ເຮົາສົມມຸດສູນຜູ້ຕິດຕາມ 10 ຜູ້ຕິດຕາມ ຄົນອື່ນຫຼັກລ້ານຫຼັກແສນຈັ່ງຊີ້ ກໍຍອດວິວກໍຫຼັກພັນຫຼັກໝື່ນຄືກັນ ບໍ່ໄດ້ ບໍ່ສະເໝີໄປ ແມ່ນ ຫັ້ນນະ. ອັນນີ້ຄືສະເຕັບຂັ້ນຕອນນະ ຫຼັງຈາກທີ່ເຮົາມີຊ່ອງແລ້ວ ກໍມີແຕ່ປຸກເຮັດຄລິບເນາະ ຫຼັງຈາກທີ່ມີຊ່ອງແລ້ວກໍປຸກເຮັດຄລິບ ເກັບຍອດຊັບຍອດວິວລະ ຫຼັງຈາກນັ້ນກໍສະເຕັບຂັ້ນຕອນກໍຊິຍາກຂຶ້ນ ຍາກຂຶ້ນແຫຼະ ແລ້ວເຮົາກໍຈະມີໄອເດຍເລື້ອຍໆເນາະ ແມ່ນ ເຫັນບໍ່ ຢູທູບເບີ ສຳລັບຄົນທີ່ແບບເຂົາເຈົ້າເຮັດຢູທູບແທ້ໆນີ້ ໄປທຸກມື້ນະ ເອົາ ສົມມຸດລາຍໄດ້ 3,000 ຫຼຽນ ເຈົ້າຊິບໍ່ໄປບໍ່ ສົມມຸດວ່າ ໄປແລ້ວເນາະ ສົມມຸດລາຍໄດ້ 3,000 ຫຼຽນ 1,000 ຫຼຽນ 200 300 ກໍຍັງບໍ່ຢາກຢູ່ນະ ຢາກໄປຕະຫຼອດ ອັນນີ້ມັນແນ່ນອນແລ້ວ ອັນນີ້ມັນຄືເປັນ ຄືມັນເປັນແຮງບັນດານໃຈນະ ທີ່ວ່າເຮົາເຮັດ ເຮົາທີ່ຈະສ້າງຄລິບໄປເລື້ອຍໆນະ ແບບນີ້ນະ ແມ່ນ ແມ່ນໆ ເພາະວ່າມັນມີລາຍໄດ້ເດ້ ມັນ ໂອ້ ມັນເປັນ ແລະກໍອີກຢ່າງຄືເຮົາມັກ ເຮົາຈຶ່ງເຮັດໄດ້ ຄັນບໍ່ມັກກະ ແນ່ນອນ ມັນກໍຕ້ອງໄດ້ມັກອາຈານ ອີກຢ່າງໜຶ່ງ ອີກໂຕຕໍ່ມານີ້ມັກ ໜຶ່ງມັກ ສອງມາລະທຳອິດເຮົາກໍບໍ່ໄດ້ຫວັງມັນຫຍັງລະ ບໍ່ໄດ້ຫວັງຈາກມັນຫຼາຍ ເຮັດມ່ວນ ກໍຄືເຮົາເຈົ້າຂ້ອຍນີ້ ເຮົາມັກ ເຮົາມັກເຮົາກໍເຮັດ ແມ່ນບໍ່ ກໍເຮັດເພື່ອເປັນ ຝາກເປັນຄວາມຊົງຈຳ ຄືຂ້ອຍໄປເບິ່ງຄລິບຂ້ອຍ 10 ປີກ່ອນ ໂອ້ໂຫ ອັນນີ້ບອກ ໂອ້ຍ ແລ້ວກໍມາຮອດຈຸດນີ້ໄດ້ຈັ່ງໃດວ່າ ເພາະວ່າການທີ່ເຮົາຈະເກັບໃນມືຖືໃນຫຍັງຕ່າງໆ ສຸດທ້າຍກໍຫາຍໄປ ບາງທີກໍບໍ່ເຫຼືອຫຍັງເລີຍ ແມ່ນ ແຕ່ວ່າເກັບຢູ່ໃນນີ້ນີ້ ຫ້ວຍ ຄັນວ່າຢູທູບຍັງຢູ່ ສົມມຸດວ່າແອັບຢູທູບມັນຍັງ ເຮົາກໍມາຊອກຫາຢູ່ຫັ້ນແຫຼະ ເປັນໄປໄດ້ ໃສດອກເນາະ. ແມ່ນໆໆ ເປັນໄປໄດ້ເນາະ. ແມ່ນ. ອັນນີ້ຄືສະເຕັບຂັ້ນຕອນ ສ່ວນຂັ້ນຕອນຕໍ່ໄປນີ້ກໍຈະເວົ້າເລື່ອງເປີດສ້າງລາຍໄດ້ເນາະ. ຫຼັງຈາກທີ່ເຮົາຜ່ານເປີດສ້າງລາຍໄດ້ ແລ້ວກໍຮັບຈົດໝອກຈົດໝາຍ ເພີ່ມບັນຊີທະນາຄານ ແບບຟອມເສຍພາສີ ໂອ້ ຖືວ່າເປັນສະເຕັບທີ່ຍາກ. ສະເຕັບຜູ້ນີ້ຄືຄັນວ່າເຮົາບໍ່ສຶກສາ ຫຼືຄົນທົ່ວໆໄປ ຄືບໍ່ສາມາດທີ່ຈະເຮັດໄດ້ ສະເຕັບພວກນີ້. ສະນັ້ນແຫຼະ ພວກນີ້ນີ້ບໍ່ຕ້ອງຫ່ວງເນາະ ຂ້ອຍຢູ່ເບື້ອງຫຼັງໃຫ້ເນາະ. ໂອເຄ ກໍຄືຍິນດີຕ້ອນຮັບທຸກໆທ່ານຫັ້ນແຫຼະ ຜູ້ໃດທີ່ວ່າຢາກມາເປັນທີມງານຂອງພວກເຮົາ ໄປງ່າຍຊະ ຍິນດີເນາະ ຍິນດີມານັ່ງຢູ່ນີ້ ໂອ້ລົມສົນທະນາ. ຫຼັງຈາກທີ່ເຮົາໄດ້ຄວາມຮູ້ຈັກເລັກຈັກນ້ອຍ ແລ້ວເຮົາກໍໄປປະຕິບັດຕົວຈິງ ແລ້ວຂ້ອຍກໍຈະແນະນຳເທົ່າທີ່ມີ. ສ່ວນວ່າມັນຊິເກີດດອກອອກຜົນ ອັນນັ້ນອີກປະເດັນໜຶ່ງນະ ເບິ່ງນຳກັນ ເບິ່ງກັນໄປ. ໂອເຄ ຖືວ່າລິຂະສິດເດ້ ສະດຳບາດນີ້ນະ ລິຂະສິດ ສົມມຸດວ່າເປັນຄລິບຂອງເຮົາຖ່າຍ ສົມມຸດວ່າຜູ້ອື່ນຄັດລອກໄວ້ ສົມມຸດວ່າ ອໍ ຄືລະບົບ YouTube ນີ້ ແທ້ຈິງແລ້ວນີ້ ມັນຈະເປັນແບບນີ້ AI ຂອງມັນເນາະ. ສົມມຸດວ່າຖ້າຜູ້ໃດທີ່ວ່າອັບກ່ອນ YouTube ຈະຕີຄວາມໝາຍວ່າຜູ້ນັ້ນ ເປັນເຈົ້າຂອງ ເປັນເຈົ້າຂອງ. ແຕ່ຖ້າໃນກໍລະນີທີ່ວ່າ ສົມມຸດວ່າເນາະ ອັບຕາມຫຼັງ ແຕ່ວ່າຜູ້ນັ້ນແຈ້ງເຮົາບາດນີ້ ແຈ້ງເຈົ້າຂອງຫັ້ນນະ ມັນມີໄດ໋. ໂອ້ ແຈ້ງມີຫຼັກຖານພິຍານອີ່ຫຍັງຕ່າງໆ ເຈົ້າຂອງກໍປິວຄືກັນ. ແມ່ນ ອັນນີ້ເລື່ອງລິຂະສິດ ຖືວ່າ ແຕ່ວ່າຄັນວ່າ ກໍໂດຍທົ່ວໄປນີ້ ສົມມຸດວ່າເຮົາອັບກ່ອນເນາະ ກໍຄືແບບຕາມທີ່ເຫັນສຳລັບຢູທູບເບີໂດຍທົ່ວໄປ ຖ້າເຮົາອັບກ່ອນປຶບ ຖ້າຄົນອື່ນເອົາໄປ ເຮົາກໍສາມາດແຈ້ງລົບຊ່ອງ. ມີເດ້ຜູ້ທີ່ຮ້ອງຂໍນຳຂ້ອຍ ໂອ້ ແບບ ເອົາ ສົມມຸດລາຍໄດ້ຫຼັກພັນຫຼຽນ 2,000 ຫຼຽນເນາະ ບັດນີ້ເຂົາແຈ້ງເດ້ ເຂົາແຈ້ງກໍຄືແບບເອົາຄລິບຄົນອື່ນມາຣີແອັກຊັນ ຫຼືມາເວົ້າຕໍ່ຈັ່ງຊີ້ ເຂົາຮູ້ໝົດເດ້. ສົມມຸດວ່າເຈົ້າເອົາຄລິບຂ້ອຍນະ ໄປປຶບ ຂ້ອຍກໍຮູ້ເລີຍ ມັນຈະມີລະບົບເດ້ ມັນແຈ້ງ ແຕ່ມັນບໍ່ສາມາດທີ່ຈະແບບວ່າເດັດຂາດຄວາມໝາຍນະ. ອໍ ແຕ່ວ່າເຮົາສາມາດທີ່ຈະແຈ້ງ ຖືວ່າເບື້ອງຕົ້ນແລ້ວແມ່ນເຮົາແຈ້ງເອງ. ແມ່ນແຫຼະ ສົມມຸດວ່າ ໂອເຄ ເຮົາຈະແຈ້ງເຂົາເຈົ້າຫັ້ນນະວ່າ ຄລິບນີ້ແບບນີ້ແບບນີ້ ລະບົບ YouTube ຈະກວດສອບເອງ. ແຕ່ຖ້າເຮົາຄືກັນ ເຮົາໄປເອົາຂອງເຂົາຫັ້ນນະ ຖ້າເຂົາແຈ້ງສາມເທື່ອ ໂອ້ ຖືກປິດຊ່ອງທັນທີ. ອໍ ໂອ້ ບໍ່ຍັງເລີຍ ສາມເທື່ອ. ແບນ ສົມມຸດວ່າເຮົາເອົາສາມຄລິບຊະ ຈາກສົມມຸດຂ້ອຍເອົາຂອງເຈົ້ານະສາມຄລິບເນາະ ແລ້ວມື້ນີ້ມັນແຈ້ງເຕືອນສາມຄລິບ ເຈົ້າສົ່ງທັງສາມເລີຍເນາະ ວ່າເອົາປຶບປຶບປຶບ ລຽບຮ້ອຍໝົດຊ່ອງນັ້ນທັນທີເລີຍ. ອັນນີ້ກໍ ຖືວ່າບໍ່ມີຫຍັງເລີຍ. ແມ່ນແຫຼະ ອັນນີ້ຄວນລະວັງເນາະ ແຕ່ວ່າໂຕນີ້ນີ້ເຮົາບໍ່ຢ້ານດອກ ເຮົາຢ້ານໂຕທີ່ແບບວ່າເຮົາຖ່າຍແລ້ວມັນໄປຕິດລິຂະສິດເພງ ໂອ້ ເນາະ ໂຕນັ້ນຈະເປັນອີກລິຂະສິດແບບໜຶ່ງໃດ໋. ຄວາມໝາຍຄືເຮົານີ້ລິຂະສິດທີ່ວ່າເຮົາສາມາດແຈ້ງນີ້ກໍຈະເປັນອີກແບບໜຶ່ງ ເຮົາບໍ່ໄດ້ໄປຈົດຫຍັງ ພຽງແຕ່ລະບົບຊື່ໆ. ໂອ້ ແຕ່ວ່າຖ້າເປັນເພງຫັ້ນນະ ເພງນີ້ເຂົາເຈົ້າໄປຈົດໂດຍສະເພາະ ເຂົາເຈົ້າໄປຈົດແບບວ່າ ເປັນລິຂະສິດໂດຍສະເພາະ. ແມ່ນແຫຼະ ບໍລິສັດ ສົມມຸດເອົາບໍລິສັດອັນສົມພິດຮັບຈົດລິຂະສິດກ່ຽວກັບໃນເລື່ອງຂອງຄລິບ ຫຼືເພງ ຈົດປຶບນີ້ໝາຍຄວາມວ່າບໍລິສັດສົມພິດນີ້ຈະຮັບຜິດຊອບເບິດໃນເລື່ອງຂອງລາຍໄດ້ ມີສ່ວນແບ່ງໃຫ້ເຮົາ ແລ້ວກໍມີສ່ວນເກັບອີ່ຫຍັງຕ່າງໆ ຜູ້ໃດເອົາໄປລົງກໍຢ່າ ລາຍໄດ້ຈະເຂົ້າໄປບ່ອນຫັ້ນ. ແລະກໍບາງທີຜູ້ໃດເອົາລົງກໍຢ່າ ບໍ່ສາມາດທີ່ຈະເປີດສ້າງລາຍໄດ້ຈາກຄລິບນັ້ນໆ ນະ ໂຕນີ້ ອັນນີ້ຄືໄປຈົດເລີຍ. ແຕ່ວ່າທີ່ເວົ້າໄປເມື່ອກີ້ນີ້ ທີ່ເຮົາແຈ້ງໂນ່ນນີ້ນັ້ນ ອັນນີ້ແຈ້ງແບບວ່າລະບົບ ໂອ້ ລະບົບຊື່ໆ ເຮົາບໍ່ໄດ້ເຖິງຂັ້ນວ່າຈົດເນາະ ຖ້າຈົດນີ້ຖືວ່າຄົນອື່ນບໍ່ມີສິດເລີຍ. ແຕ່ທີ່ເຮົາໃນຄລິບ ການສ້າງຄລິບຂອງໄທເຮົານີ້ຖືວ່າບໍ່ຈົດກໍໄດ້ຕິ? ບໍ່ຈົດ ບໍ່ຈົດ ບໍ່ຈົດເນາະ ບໍ່ຈຳເປັນ. ເພາະວ່າມີແຕ່ເພງຢ່າງດຽວເນາະ. ແມ່ນໆໆ ສົມມຸດເອົາ ໝູ່ຢາກເອົາໄປກໍເອົາໄປຊະ ເອົາຊະ ມີແຕ່ວ່າແຈ້ງເອົາແຫຼະ ແຈ້ງຢູ່ໃນອັນນັ້ນແຫຼະ ແຈ້ງຢູ່ອັນຊ່ອງຂອງເຮົາມັນຈະມີເດ້ ມັນຈະມີຊ່ອງທາງໃນການແຈ້ງ ເຂົາຮູ້ໝົດນະ ສົມມຸດວ່າເຮົາເອົາ ສ່ວນຫຼາຍກໍຈະເປັນເລື່ອງຂອງເພງ ແຕ່ຖ້າເປັນເລື່ອງຂອງຄລິບນີ້ກໍບໍ່ຄ່ອຍໄດ້ເຫັນວ່າມັນ ໜ້ອຍສຸດແມ່ນບໍ່? ແມ່ນແຫຼະ ຫຼືວ່າແທບຊິບໍ່ມີເລີຍ. ແມ່ນໆ. ໂອ້ ຄັນວ່າເພງນີ້ 10 ວິນາທີ 10 ວິນາທີຂຶ້ນໄປ ຖືວ່າຕິດລະ. ຖືວ່າເບື້ອງຕົ້ນການຖ່າຍຄລິບນີ້ເນາະ ໃນຄວາມຍາວຂອງຄລິບນີ້ເນາະ ກໍເປັນພື້ນຖານໃນຂອງຄົນທີ່ວ່າຈະເຮັດຄລິບ ກໍຄືກັນກັບພວກເຮົານີ້ແຫຼະ ແລະເບື້ອງຕົ້ນຖ່າຍຄລິບ ການແນະນຳຂອງອາຈານນີ້ໃຫ້ປະມານຈັກນາທີ? ຖ້າເປັນສາຍພວກເຮົາເນາະ ມັນຈະມີສາຍກິນຫຼິ້ນທ່ຽວ ຂ້ອຍນີ້ແນະນຳ 10 ນາທີຂຶ້ນໄປ. 10 ນາທີອັບເນາະ. 10 ນາທີຂຶ້ນໄປ ທຳອິດນີ້ 10 ນາທີຂຶ້ນໄປ ກໍຊິປະມານບໍ່ເກີນ 25 ຊະ. ອັນນີ້ເຮົາຈະເນັ້ນຜູ້ໃຫຍ່ເດ້ ບໍ່ໄດ້ເນັ້ນແບບວ່າເດັກນ້ອຍນະ ວ່າງ່າຍຊະ. ພວກຜູ້ໃຫຍ່ນີ້ຈະເບິ່ງແບບເພີນໆ ເບິ່ງແບບຍາວໆ ຈັ່ງຊີ້ ມີເວລາໃນການຮັບຊົມ ແລະເພື່ອເກັບຍອດຊົ່ວໂມງ. ສົມມຸດວ່າຄລິບເຮົາເນາະ ສົມມຸດວ່າ 10 ນາທີ 10 ນາທີນີ້ ສົມມຸດວ່າມີຄົນເບິ່ງນີ້ຈົບຄລິບເນາະ ຄົນໜຶ່ງ ໜຶ່ງຄົນ ຫຼືວ່າໜຶ່ງຍອດວິວຫັ້ນນະ ເຮົາຈະໄດ້ 10 ນາທີແລ້ວເດ້. ໄດ້ 10 ນາທີ ສົມມຸດວ່າ 10 ນາທີຄູນໃຫ້ 1000 ວິວຊະ ສົມມຸດເຮົາກໍຈະໄດ້ຢູ່ເທົ່າໃດແຫຼະ ສົມມຸດ 1000 ວິວ 10 ນາທີ ເຮົາກໍຈະໄດ້ຢູ່ເທົ່າໃດນີ້ 1000 ນາທີ ແມ່ນບໍ່? 1000 ນາທີກໍບວກກັນໄດ້ຈັກຊົ່ວໂມງລະ. ໂອ້ ກໍວ່າກັນໄປ ບວກແນວນັ້ນເລີຍວ່າອາຈານ. ແມ່ນແຫຼະ ແຕ່ສົມມຸດ ສົມມຸດວ່າໃນຄລິບໜຶ່ງນະ ກໍສາມາດເຮັດ ຄັນຖ້າວ່າເປັນແບບນີ້ນີ້ ມັນກໍສາມາດເຮັດໃຫ້ຮອດ 4000 ຊົ່ວໂມງໄດ້ຫວາ? ໄດ້ແລ້ວເນາະ. ໂອ້ ສົມມຸດວ່າຄລິບເຮົານີ້ມີຄົນເບິ່ງ ສົມມຸດຫຼັກລ້ານ ຄລິບໜຶ່ງລ້ານໜຶ່ງ ກໍສົມມຸດວ່າ 20 ນາທີຊະເນາະ 20 ນາທີນີ້ ຄລິບ 20 ນາທີເນາະ ລ້ານວິວຊະ. ມາຄູນໃຫ້ລ້ານວິວ. ລ້ານວິວມັນຈະຖືກຢູ່ 2 ລ້ານນາທີເນາະ. ແມ່ນບໍ່? ລະບັດນີ້ເຮົາຕ້ອງ ລ້ານວິວ ຄູນ ແມ່ນບໍ່? 2 ລ້ານບໍ່ ຫຼື 20 ລ້ານບໍ່? ຫຼັງຈາກນັ້ນເຮົາກໍມາຄູນເປັນຊົ່ວໂມງ ເຮົາສົມມຸດວ່າ 20 ຄູນໃຫ້ລ້ານ 1 ລ້ານວິວ ແລ້ວມາອອກເປັນ ຄູນໃຫ້ລ້ານເນາະ. 2 ລ້ານວິວຫວາ? 2 ລ້ານນາທີຫວາ? 20 ລ້ານນາທີ. 20 ລ້ານວິ. 20 ລ້ານວິ 20 ລ້ານນາທີລະ ສົມມຸດ 20 ລ້ານນາທີເນາະ. 20 ລ້ານນາທີນີ້ ຫານໃຫ້ 60 ເບິ່ງດູ. ຫານ 60 ເນາະ. ມັນແມ່ນບໍ່ວະ? 300,000 ຊົ່ວໂມງບໍ່ນີ້? ຫານໃຫ້ 60 ນາທີ. ເທົ່າໃດເກາະ? ນາທີ ບໍ່ແມ່ນຫານເນາະ. ແປັບໜຶ່ງ ແປັບໜຶ່ງ. ໄປບວກລົບຄູນຫານ. ສົມມຸດວ່າ ເອົານີ້ ສົມມຸດວ່າຄລິບເຮົານີ້ 20 ນາທີເນາະ 20 ນາທີນີ້ 1 ລ້ານວິວ ໝາຍວ່າ 1 ລ້ານວິວນີ້ ອໍ ແລ້ວກໍມາຫານໃຫ້ໄດ້ ມາຫານໃຫ້ໄດ້ ມັນຈຶ່ງຊິໄດ້ເປັນຊົ່ວໂມງເນາະ. ແມ່ນ. 20 ລ້ານວິວ ສົມມຸດວ່າ ມາຫານຫັ້ນແຫຼະຕິ ມື້ໜຶ່ງ ແມ່ນແຫຼະ 24 ຊົ່ວໂມງນະ ຄວາມໝາຍນະ ແມ່ນບໍ່? 24 ບໍ່? ເບິ່ງ ຂ້ອຍຊິເບິ່ງກ່ອນ. ຕົວນີ້ຖືວ່າເປັນເບສິກ ບາງຄົນກໍຍັງງົງໆຢູ່. ແມ່ນໆໆ. ສົມມຸດວ່າຄລິບເຮົານີ້ຍາວເນາະ 20 ນາທີເນາະ 20 ນາທີນີ້ມີຄົນເບິ່ງນີ້ ຄູນໃຫ້ 1 ລ້ານເນາະ 1 ລ້ານວິວ ໝາຍເຖິງວ່າ 1 ລ້ານວິວຫັ້ນ ຄົນເບິ່ງຈົບຄລິບຫັ້ນນະ ຈົບຄລິບເນາະ ເທົ່າກັບ ຄູນໃຫ້ 1 ລ້ານວິວ ໂອ້ຍ ມັນຊິຖືກຢູ່ ໂອ້ ບໍ່ຖືກເດ້ ແບບນີ້ບໍ່ຖືກ ບໍ່ຖືກ ຜິດ ຜິດ. ບໍ່ຖືກອະ. ເອົາ ສົມມຸດວ່າຄລິບເຮົາ 20 ນາທີເນາະ 20 ນາທີ ເອົາ 24 ຊົ່ວໂມງຫັ້ນນະ ເອີ້ນມາຄູນ 20 ນາທີນີ້ ວິວ ເອົາມາວິດີໂອຕົວນັ້ນ ຊິໄລ່ອອກເບິ່ງ. ໂອ້ ກໍຍາກຍາກເວີຍຕົວນີ້. ໂອ້ ໝົດດັບແລ້ວບາດ ເອົາໄປຫຍັງ ໄດ້ລະ. ສົມມຸດວ່າ 20 ນາທີເນາະ ຄູນໃຫ້ 1 ລ້ານເນາະ 1 ລ້ານ 1 ລ້ານວິວນີ້ເທົ່າກັບ 20 ລ້ານເນາະ. ແມ່ນ. 20 ລ້ານນາທີ. 20 ລ້ານ. ສົມມຸດວ່ານະ ຄັນວ່າຄົນເບິ່ງຈົບເນາະ 20 ລ້ານນາທີນີ້. ມັນກະຮູ້ອີກວ່າຈັນ ເຂົາເບິ່ງຈົບຫຼືບໍ່ຈົບ. ແຕ່ຈິງມັນມີວິເຄາະຫຼັງບ້ານ. ແມ່ນ ມີ. 1 ລ້ານວິວ ທີ່ຈິງມັນຊິປະມານຊົ່ວໂມງ ຫານໃຫ້ ຫານໃຫ້ 60 ນາທີ ເອີຍ 24 ຊົ່ວໂມງ 60 ນາທີ ບໍ່ແມ່ນອັນນີ້ ຊົ່ວໂມງ 60 ນາທີເທົ່າກັບ 1 ຊົ່ວໂມງເນາະ. ແມ່ນ. 1 ຊົ່ວໂມງ ບາດນີ້ 20 ລ້ານນາທີເທົ່າກັບຈັກຊົ່ວໂມງ? 20 ລ້ານນາທີ ຫານໃຫ້ 60 ບໍ່? 60 ມັນກໍເປັນຄືໂຕນັ້ນແຫຼະ. ເອີ ແມ່ນແຫຼະ ຫານ 60 24 ຫານ 24 ຖືກຢູ່ 833.33. ແມ່ນບໍ່? 800,000 800,000. ກໍຊິບວກລົບຄູນຫານກໍຫຼັກ ນີ້ ຫຼັກລ້ານນີ້ກໍຖືວ່າຜ່ານແລ້ວນະ. ຜ່ານ. ບໍ່ຮອດ ຖືກແລ້ວນີ້ ປະມານ 300,000 400,000 ວິວຜ່ານລະ. ເອີ ກໍເທົ່ານັ້ນເອງ. 400,000 ວິວຖືວ່າຜ່ານແລ້ວເນາະ. ຜ່ານ ແມ່ນແຫຼະ. ໂອ້ 400,000 ວິວຜ່ານລະ ສະສົມໄວ້ທັງໝົດຫັ້ນນະ. ສະນັ້ນໝາຍຄວາມວ່າເຮົາພະຍາຍາມແບບອັບໄປເລື້ອຍໆ ອັບໄປເລື້ອຍ ເກັບສະສົມ ບາງຄົນກໍປີ 2 ປີ 3 ປີ ເພາະວ່າມັນ ມັນກາຍບໍ່ຈັກ. ແມ່ນແຫຼະ ມັນກາຍ ແລ້ວກໍມັນກໍລົບໄປນຳ ລົບໄປນຳ ມັນເທົ່າເດີມຫັ້ນນະ ຄວາມໝາຍເທົ່າເດີມ ເທົ່າເດີມປຶບ ແລ້ວມັນກໍບໍ່ໄດ້ເກີນນັ້ນ. ໂອ້ ໃນກໍລະນີນີ້ມັນຊິລົບໄປນຳຫວາອາຈານ? ແມ່ນລະ ລົບໄປນຳແຫຼະ. ໂອ້ ສົມມຸດວ່າມື້ນີ້ເນາະ ເຮົາຖ່າຍໄປ ເຮົາອັບມື້ນີ້ເນາະ ຄລິບມື້ນີ້ນີ້ມີຄົນເບິ່ງຢູ່ 10 ຄົນ 10 ຄົນນີ້ຈະໄດ້ຢູ່ 2 ຊົ່ວໂມງເນາະ ມື້ນີ້ເຮົາໄດ້ ອັນນັ້ນເຮົາເກັບສະສົມ 2 ຊົ່ວໂມງປຶບ ຖ້າເຮົາເຮັດໄປມັນບໍ່ຜ່ານເນາະ ມັນບໍ່ຜ່ານຮອດປີໜ້າມື້ນີ້ ພໍດີຄົບ 365 ວັນ ມື້ນີ້ ມື້ອື່ນ 10 ຊົ່ວໂມງ 2 ຊົ່ວໂມງນີ້ລົບໄປ. ຫັ້ນນະ ແລ້ວເອົາຕົວອື່ນມາແທນ ມາແທນ ມາແທນທີ່ເລື້ອຍໆ ລົບໄປເລື້ອຍໆ ແທນທີ່ເລື້ອຍໆ. ສະນັ້ນ ຖ້າເຮົາເຮັດສ່ຳເກົ່າສ່ຳເດີມ ມັນກໍບໍ່ຜ່ານ ແມ່ນບໍ່? ໂອ້ ເພາະວ່າມັນລົບໄປ ລົບໄປ ລົບໄປປຶບ ສະນັ້ນ ເຮົາຕ້ອງເຮັດ ຕໍ່ເນື່ອງເນາະ ຄູນ 10 ຄູນ 20 ກໍວ່າກັນໄປ. ໂອ້ ມັນຈຶ່ງໄດ້ນະ ເປັນແບບນັ້ນ ບໍ່ໄດ້. ສະແດງວ່າຕ້ອງໃຫ້ຜ່ານພາຍໃນ 365 ວັນ ວັນ. ຫຼັງຈາກນັ້ນແຫຼະ ຊິເປັນຜ່ານໄປມື້ໜຶ່ງກໍຢ່າ ມັນຕ້ອງໄດ້ລົບພາຍໃນ ແມ່ນໆໆ ຄລິບກ່ອນນະ ມັນຈະລົບ ມັນຈະລົບຊົ່ວໂມງໂຕນັ້ນໆ. ໂອ້ ນະ ແຕ່ວ່າໝາຍຄວາມວ່າມັນລົບໝົດ ມັນຈະລົບຊົ່ວໂມງໂຕນັ້ນໆ. ນັ້ນ ໃນກໍລະນີສົມມຸດວ່າມັນຜ່ານແລ້ວເດ້ ສົມມຸດວ່າຍອດຊົ່ວໂມງຜ່ານແລ້ວ ໂດຍທີ່ວ່າເຮົາບໍ່ຮູ້ຈັກ ໂດຍທີ່ເຮົາບໍ່ຮູ້ຈັກ ລະບາດນີ້ລະ ກໍລະນີນັ້ນລະ ສົມມຸດວ່າມັນຜ່ານໄປລະ ແຕ່ວ່າເຮົາບໍ່ໄດ້ເປີດສ້າງລາຍໄດ້ ມັນກໍລົບຄືເກົ່າອາຈານ. ແມ່ນ. ແລ້ວມັນກໍເຮັດໃຫ້ບໍ່ຜ່ານອີກ. ແມ່ນແຫຼະ ຖ້າເຮົາປະດົນ ຕົວຢ່າງວ່າເນາະ ສົມມຸດວ່າເຮົາເຮັດແລ້ວເນາະ ຜ່ານໝົດແລ້ວ ສົມມຸດວ່າໄດ້ 5-6,000 5,000 ຊົ່ວໂມງເນາະ ມັນຜ່ານແລ້ວ ມັນຮອດລະຂັ້ນຕອນນັ້ນເນາະ ເກນນັ້ນ ແຕ່ວ່າເຮົາບໍ່ເຮັດ ເຮົາບໍ່ເຮັດມັນ ເຮົາປະເລີຍ ຕົວຢ່າງ ແຕ່ຖ້າເຮົາເຮັດໄປເລື້ອຍ ມັນກໍຊິເພີ່ມເປັນ 5,000 6,000 ຊົ່ວໂມງ 100,000 ຊົ່ວໂມງ ຢູ່ຫັ້ນແຫຼະ ຄວາມໝາຍນະ ເກນມັນເດ້. ໂອ້ ແຕ່ຖ້າເຮົາປະປຶບ ສົມມຸດວ່າມັນກໍລົບ ລົບໄປເລື້ອຍໆ ສຸດທ້າຍກໍສົມມຸດວ່າ ມັນລົດລົງ 3,000 ຊົ່ວໂມງ ກໍຕ້ອງໄດ້ເກັບໃໝ່. ສະຫຼຸບກໍຄື ພາຍໃນ 1 ປີມັນຈະລົບ ລົບ ລົບ. ແມ່ນໆ ມັນຈະລົບໄປເລື້ອຍໆ. ໂອ້ 1 ປີມັນຈະລົບ ແຕ່ຖ້າໃນກໍລະນີທີ່ເຮົາຜ່ານແລ້ວ ແຕ່ວ່າບໍ່ລົບ ແຕ່ວ່າຄັນເຮົາບໍ່ປະ ມັນກໍລົບຄືນໄດ໋. ອ່າຮະ. ຖ້າເຮົາປະ ແມ່ນແຫຼະ ຖ້າເຮົາປະ ເຮົາບໍ່ເຄື່ອນໄຫວຫັ້ນນະ ສົມມຸດວ່າດົນເດ້ ອ່າຮະ ເປັນປີ ຕົວຢ່າງ ເປີດລາຍໄດ້ກໍຢ່າ ມັນກໍຊິກັບມາປິດລາຍໄດ້ອີກ. ກໍສະແດງວ່າບໍ່ມີຜົນເນາະ. ບໍ່ມີຜົນ. ສະຫຼຸບວ່າພາຍໃນ 1 ປີ ຖ້າວ່າເຮົາບໍ່ເປີດສ້າງລາຍໄດ້ ມັນກໍບໍ່ມີຜົນ ເພາະມັນກໍຊິລົບຍອດຊົ່ວໂມງປີນັ້ນໆລົງຄືນ. ແມ່ນແຫຼະ ສະເພາະປີນັ້ນ ແຕ່ບໍ່ໝາຍຄວາມວ່າຮອດປີມັນຈະລົບໝົດໃດ ເຂົ້າໃຈບໍ່? ມັນຈະລົບແບບໃດຈະ? ບໍ່ໝາຍຄວາມວ່າຮອດ 365 ວັນມັນລົບໝົດໃດ. ອືຮຶ ບໍ່ແມ່ນ ຄວາມໝາຍວ່າ ມັນຈະລົບສະເພາະມື້ ສົມມຸດວ່າຄລິບເຮົາ ເຮົາເຮັດແບບວ່າ ບໍ່ແມ່ນວ່າເຮົາໄດ້ມື້ດຽວຊົ່ວໂມງເນາະ. ອໍ ເຮົາຈະໄດ້ໄປເລື້ອຍ ສົມມຸດມື້ນີ້ມັນລົບໄປ ທີ່ເຮົາໄດ້ມື້ນີ້ ກໍຍັງເຫຼືອໂຕທີ່ບໍ່ທັນຮອດ 1 ປີ. ໂອ້ ອັນນັ້ນເຂົ້າໃຈບໍ່? ສະແດງວ່າພາຍໃນຄລິບນັ້ນ 1 ປີ ຫຼືວ່າຄັນໂຕບໍ່ຮອດມັນກໍບໍ່ຕັດ. ແມ່ນ. ໂອ້ ໂຕໃດບໍ່ຮອດກໍບໍ່ຕັດ. ຍັງຢູ່ຫັ້ນແຫຼະ. ຂ້ອຍລະວ່າມັນຊິຕັດ. ໂອ້ ເຂົ້າໃຈແລ້ວ. ມັນຕັດໂຕໃດທີ່ວ່າມູນຮອດ 365 ວັນ ຕັດອອກໄປ. 365 ວັນເນາະ 1 ປີ ຖືວ່າໂອເຄເນາະ ຄັນຜ່ານຫັ້ນເນາະ ຜ່ານມາແລ້ວກໍເປີດສ້າງລາຍໄດ້ໄດ້ ສ້າງລາຍໄດ້ ກໍຖືວ່າເຮັດໄປເປັນບົດຮຽນ ແລ້ວກໍເພື່ອເປັນແຮງຜັກດັນໃຫ້ຜູ້ທີ່ກຳລັງຈະສ້າງຄລິບ. ໜ້າປົກຈະບໍ່ທັນນະ ເບິ່ງແຄ່ນີ້ກ່ອນ ຍັງວະ ໄດ້ລະ ສົ່ງໄປ ສົ່ງ ໄດ້ແລ້ວພີ່.